ເຮົາມີອ້າຍຜູ້ດຽວ. ມີອ້າຍຜູ້ດຽວ. ນ້ອງເດ? ນ້ອງບໍ່ມີ. ສະແດງວ່າລູກແມ່ນັ້ນນະມີສອງຄົນ? ບໍ່ ເຮົາເປັນລູກລ້ຽງ. ເຈົ້າເປັນລູກລ້ຽງເພິ່ນ? ເອົ້າ ພໍ່ແມ່ເຈົ້າຢູ່ໃສສາບານນີ້? ພໍ່ແມ່ເຮົາຢູ່ບ້ານນາສະໂນດ ແຕ່ວ່າເພິ່ນຖິ້ມເຮົາໄປແຕ່ຍັງນ້ອຍ. ຢູ່ບ້ານນາສະໂນດ ບ້ານດົງບາງງິ້ວຫັ້ນແຫຼະ. ໂອ້ ພໍຊິບອກໄດ້ບໍ່ ເພິ່ນຊື່ຈັ່ງໃດ? ຊື່ສີ ຊື່ສີ. ສີ? ພໍ່ຫຼືແມ່ຊື່ສີນະ? ແມ່ຊື່ສີ ພໍ່ຊື່ແກ້ວ ພໍ່ຕາຍແລ້ວ ແມ່ກໍເລີຍປະ. ໂອ້ ແລ້ວກະມີຜູ້ໃຈບຸນເກັບເຈົ້າມາລ້ຽງ? ແມ່ນ. ອໍ ພໍ່ທີ່ເກັບມາລ້ຽງກະເສຍແລ້ວມື້ນັ້ນເດ້. ໂອ້ ທີ່ວ່າອັນໃນອັນໂຄ້ງນີ້ເພິ່ນ ເຂົາເຈົ້າເອົາໄປຖິ້ມກາງຄືນນະບໍ່? ແມ່ນ. ນັ້ນບໍ່ພໍ່ເຈົ້ານະ? ພໍ່ລ້ຽງເຮົາເສຍແລ້ວ. ໂອ້ ແມ່ກະເສຍ ພໍ່ກະເສຍ. ບາດນີ້ປັດຈຸບັນນີ້ເຈົ້າຢູ່ກັບໃຜຊະ? ຢູ່ກັບອ້າຍ. ກັບອ້າຍ? ອ້າຍກະອ້າຍເກັບມາລ້ຽງຄືກັນ. ໂອ້ ອ້າຍ ແຕ່ບໍ່ແມ່ນອ້າຍແທ້ໆ. ແມ່ນ. ອ້າຍບຸນທຳ ເວົ້າງ່າຍໆຊະເນາະ. ເພາະວ່າພໍ່ເຮົາລາວບໍ່ມີລູກ ເລີຍເອົາລູກຄົນອື່ນມາລ້ຽງ. ໂອ້ ເອົາລູກຄົນອື່ນມາລ້ຽງ ກໍຄືເປັນເຈົ້ານີ້? ເຮົາກັບອ້າຍ. ສະແດງວ່າອ້າຍເຈົ້ານີ້ກໍບໍ່ແມ່ນລູກຂອງພໍ່ເຈົ້າອີກ? ແມ່ນ. ສະແດງວ່າຄົນມາຢູ່ນຳກັນນີ້ ຄົນມາຢູ່ທາງອື່ນເບິດເນາະ? ແມ່ນ ບ້ານດົງບາງງິ້ວເບິດ. ຊ່າງເປັນເນາະ. ເປັນມາລອງກອງເກັ່ງ. ແລ້ວອັນເຈົ້າເຮັດໄຮ່ເຮັດນາຢູ່ບໍ່ນີ້? ເປັນ ເຮັດໄຮ່ເຮັດນາກໍໄດ້. ເຮົາກໍໄປເຮັດຢູ່ເຮັດນາ. ແມ່ນບໍ່? ພີ່ນ້ອງເອີຍ ໂອ້ຍ ເປີດພາບຂຶ້ນກະລົມໜາວຫິວໆແລ້ວບາດນີ້ພີ່ນ້ອງເອີຍ ເປັນຫວັດ ສຽງປາກກະປ່ຽນໄປພີ່ນ້ອງເອີຍ. ໂຕ ມື້ນີ້ກະເປີດພາບຂຶ້ນຢູ່ບ້ານເດື່ອພີ່ນ້ອງເອີຍ ກະຄືເຮົາມີຜູ້ໜຶ່ງທີ່ວ່າແປກໝູ່ ເປັນມະນຸດທີ່ເກີດຫຼາຍປີແລ້ວ ແຕ່ວ່າເພິ່ນກໍຍັງນ້ອຍກວ່າຜູ້ອື່ນຫັ້ນນະ ເຮົາບໍ່ຮູ້ວ່າເປັນສາເຫດໃດພີ່ນ້ອງເອີຍ. ເລີຍມື້ນີ້ໄດ້ມີໂອກາດມາເຮືອນເພິ່ນ ກໍເລີຍຊິສຳພາດເພິ່ນຈັກເລັກຈັກນ້ອຍພີ່ນ້ອງເອີຍ ໃຫ້ເອັຟຊີໄດ້ເບິ່ງໄດ້ຊົມນຳກັນ. ກໍບໍ່ຮູ້ໄດ້ວ່າເພິ່ນອາຍຸຈັກປີ ແຕ່ວ່າໄດ້ຍິນຊາວບ້ານເພິ່ນວ່າຫຼາຍປີເຕີບແລ້ວພີ່ນ້ອງເອີຍ ແຕ່ວ່າລາຍລະອຽດເຮົາກໍບໍ່ທັນຮູ້. ເຮົາຊິໄປເບິ່ງໄປຊົມນຳກັນເລີຍ ຊື່ເພິ່ນເຮົາກໍຍັງບໍ່ໄດ້ຮູ້ເດ້ພີ່ນ້ອງເອີຍ. ແຕ່ວ່ານ້ອງເພິ່ນເປັນຕາແພງເດ້ພີ່ນ້ອງເອີຍ ເຮັດແຕ່ງຕົວແບບເປັນຕາແພງນະ. ໄປ ໄປເບິ່ງນຳກັນພີ່ນ້ອງ. ອັນເດ້ ອັນນະ ສະບາຍດີນ້ອງ. ສະບາຍດີ. ໂອ້ ເປັນຕາແພງແທ້ເດ້. ຂໍໂທດເດີ ກ່ອນອື່ນຊື່ເຈົ້າວ່າຈັ່ງໃດເນາະນີ້? ຊື່ພອນ. ນ້ອງພອນ. ສາວພອນຊະເນາະ ຂ້ອຍບໍ່ຮູ້ເລີຍ. ພອນລິ. ພອນລິ. ອາຍຸຈັກປີແລ້ວ? ອາຍຸ28 29 ປີແລ້ວ. 28 29 ປີ ເກືອບຊ່ຳຂ້ອຍລະໄດ໋ຊັ້ນນະ. ເກືອບ ເກືອບແລ້ວ ຂ້ອຍກໍ32 ປີ. ໂອ້ ອາຍຸ28 29 ແລ້ວ. ວ້າ ກ່ອນອື່ນຂ້ອຍຂໍອະນຸຍາດຖາມເຈົ້າເດີ ສາວພອນເດີ ເຈົ້ານ້ຳໜັກຈັກໂລ? 28 28 29 ໂລ. 28 29 ໂລ. ແມ່ນ. ໂອ້ ແລະຄວາມສູງເຈົ້າເດ? ຂໍອະນຸຍາດຖາມເດີ. ບໍ່ຈັກ. ບໍ່ຈັກ. ໃສລູກຢືນເບິ່ງດູຫາ. ນີ້ບໍ່ ລູກຢືນເບິ່ງ. ອໍ ໂຕເບິ່ງ ຂ້ອຍຊິໄປຢືນໃຫ້ເອັຟຊີເບິ່ງ. ນີ້ພີ່ນ້ອງ ສະບາຍດີເດີ. ອັນນີ້ຊື່ວ່າສາວພອນ ພອນລີ ຢູ່ບ້ານເດື່ອ ພີ່ນ້ອງເອີຍ. ໃສ່ເກີບ ໃສ່ລະສູງໆ ໜ້ອຍໜຶ່ງ. ແມ່ນບໍ່? ເອົາ ນັ່ງໆໆໆ ຊິຖາມຕໍ່ກ່ອນ. ໂອ້ ແບບວ່າຄອບຄົວເຈົ້ານີ້ເປັນແບບນີ້ເບິດສູ່ຄົນບໍ່ ຫຼືວ່າໃດ? ເປັນແຕ່ຂ້ອຍຜູ້ດຽວ. ເປັນແຕ່ເຈົ້າຜູ້ດຽວ. ວ້າ ໂອ້ ເປັນແຕ່ເຈົ້າຜູ້ດຽວ. ພໍ່ແມ່ກໍໃຫຍ່ເບິດ? ໃຫຍ່ເບິດ. ອ້າຍເອື້ອຍນ້ອງເຈົ້າມີຈັກຄົນ? ເອື້ອຍນ້ອງແທ້ໆ ຫຼືວ່າ ອ້າຍເກີດຕາມຫຼັງກັນແທ້ໆນີ້ແຫຼະ? ເຮົາມີອ້າຍຜູ້ດຽວ. ມີອ້າຍຜູ້ດຽວ. ນ້ອງເດ? ນ້ອງບໍ່ມີ. ສະແດງວ່າລູກແມ່ນັ້ນນະມີສອງຄົນ? ບໍ່ ເຮົາເປັນລູກລ້ຽງ. ເຈົ້າເປັນລູກລ້ຽງເພິ່ນ? ເອົ້າ ພໍ່ແມ່ເຈົ້າຢູ່ໃສສາບາດນີ້? ພໍ່ແມ່ເຮົາຢູ່ບ້ານນາສະໂນດ ແຕ່ວ່າເພິ່ນຖິ້ມເຮົາໄປແຕ່ຍັງນ້ອຍ. ຢູ່ບ້ານນາສະໂນດ ບ້ານດົງບັກງິ້ວຫັ້ນແຫຼະ. ໂອ້ ພໍຊິບອກໄດ້ບໍ່ ເພິ່ນຊື່ຈັ່ງໃດ? ຊື່ສີ ຊື່ສີ. ສີ? ພໍ່ຫຼືແມ່ຊື່ສີນະ? ແມ່ຊື່ສີ ພໍ່ຊື່ແກ້ວ ພໍ່ຕາຍແລ້ວ ແມ່ກໍເລີຍປະ. ໂອ້ ແລ້ວກະມີຜູ້ໃຈບຸນເກັບເຈົ້າມາລ້ຽງ? ແມ່ນ. ອໍ ພໍ່ທີ່ເກັບມາລ້ຽງກະເສຍແລ້ວມື້ນັ້ນເດ້. ໂອ້ ທີ່ວ່າອັນໃນອັນໂຄ້ງນີ້ເພິ່ນ ຂະເຈົ້າເອົາໄປຖິ້ມກາງຄືນນະບໍ່? ແມ່ນ. ນັ້ນບໍ່ພໍ່ເຈົ້ານະ? ພໍ່ລ້ຽງເຮົາເສຍແລ້ວ. ໂອ້ ແມ່ກະເສຍ ພໍ່ກະເສຍ. ບັດນີ້ປັດຈຸບັນນີ້ເຈົ້າຢູ່ກັບໃຜຊະ? ຢູ່ກັບອ້າຍ. ກັບອ້າຍ. ອ້າຍກະອ້າຍເກັບມາລ້ຽງຄືກັນ. ໂອ້ ອ້າຍ ແຕ່ບໍ່ແມ່ນອ້າຍແທ້ໆ. ແມ່ນ. ອ້າຍບຸນທຳ ເວົ້າງ່າຍໆຊະເນາະ. ເພາະວ່າພໍ່ເຮົາລາວບໍ່ມີລູກ ເລີຍເອົາລູກຄົນອື່ນມາລ້ຽງ. ໂອ້ ເອົາລູກຄົນອື່ນມາລ້ຽງ ກໍຄືເປັນເຈົ້ານີ້. ເຮົາກັບອ້າຍ. ສະແດງວ່າອ້າຍເຈົ້ານີ້ກໍບໍ່ແມ່ນລູກຂອງພໍ່ເຈົ້າອີກ. ແມ່ນ. ສະແດງວ່າຄົນມາຢູ່ນຳກັນນີ້ ຄົນມາຢູ່ທາງອື່ນເບິດເນາະ. ແມ່ນ ບ້ານດົງບັກງິ້ວເບິດ. ຊ່າງເປັນເນາະ. ເປັນມາລອງກອງເກັ່ງ. ໄປກ່ຽວເຂົ້າ ໄປກ່ຽວເຂົ້າຮັບຈ້າງກໍໄປ ໄປດຳນາຮັບຈ້າງກໍໄປ. ໄປກ່ຽວເຂົ້າຮັບຈ້າງກໍໄປ ດຳນາກໍໄປ. ແມ່ນ. ເຮັດເປັນ? ເປັນ ໄປດຳນາຮັບຈ້າງກໍໄດ້ໂທລະສັບເຄື່ອງໜຶ່ງ. ໂອ້ ມືສອງດອກວ່າ. ໄດ້ດຳນາຮັບຈ້າງນະ ໄດ້ໂທລະສັບເຄື່ອງໜຶ່ງ. ຫາເງິນໃຊ້ເອງຫັ້ນນະ. ຫາເງິນໃຊ້ເອງ. ປັດຈຸບັນນີ້ເດ້ ສະ ວິດຍາມກ່ຽວເຂົ້າດຳນານີ້ ຫາແບບໃດ? ບໍ່ໄດ້ເຮັດຫຍັງ. ແລ້ວເອົາເງິນມາແຕ່ໃສ ຈະໃຊ້ບາດນີ້? ຂໍເອົາ. ຂໍນຳໃຜ? ຈັກແຫຼະ ຂໍນຳຜູ້ບ່າວ. ມີຜູ້ບ່າວບໍ່? ບໍ່. ຮະ? ເຮົາຖ່າຍ ອັນ ເຫັນແຕ່ເຄິ່ງນີ້ ເຂົາວ່າເຮົາງາມ ເຮົາກໍເລີຍຂໍນຳເຂົາ. ໂອ້ ຖ່າຍເຄິ່ງໜຶ່ງ ເພິ່ນລະວ່າເຈົ້າເປັນຄົນໂຕໃຫຍ່ເຈືອ ເພິ່ນບໍ່ຈັກວ່າເຈົ້າ20 ກວ່າໂລນະ. ເຈົ້າຂອງຖ່າຍເຫັນເຄິ່ງກະໂຕ ເຂົາກໍບໍ່ຮູ້ແຫຼະ. ເຂົາລະວ່າຜູ້ສາວ. ລະຂໍເອົາ. ຂໍເອົາ. ໄດ້ດູຢູ່ບໍ່ລະ? ໄດ້ເທື່ອລະ 10,000. ເທື່ອລະ 10,000 ກີບ. ເອົາແລ້ວ ໄດ້ແຕ່ບັດຫັ້ນແຫຼະ. ອໍ ໂດຍ ໂດຍ. ລະການໃຊ້ຊີວິດແຕ່ລະມື້ ການກິນການຢູ່ນີ້ ເຈົ້າກິນເຂົ້າກິນນ້ຳຫຍັງ? ບາງມື້ກະກິນ ມື້ນີ້ກະກິນກັບມັນຕີນໄກ່ ຊື້ມາແຕ່ບຸນມື້ວານນີ້ແຫຼະ. ຕີນດຽວໜຶ່ງດອກ ເຫຼືອກິນວານນີ້. ຕີນດຽວ. ໂອ້ ໂດຍ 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 ໂດຍ. ຂ້ອຍເຫັນກາຍໄປກາຍມາ ເຫັນເຈົ້າປະຈຳຢູ່ ບໍ່ໄດ້ຖ່າຍໃຫ້ເບິ່ງເນາະ. ອາຍເດ້ ລາວບໍ່ໄດ້ຖ່າຍ. ແລ້ວຄູ່ມື້ນີ້ຢູ່ນຳກັນໃນເຮືອນແທ້ໆນະ ໃຊ້ຊີວິດຢູ່ປະຈຳວັນຈັກຄົນເກາະ? ຫຼາຍຫັ້ນແຫຼະ ຄົນເຮືອນເຮົາ. ຫຼາຍຄົນ? ເປັນສິບພຸ້ນມາ. ເອົາແລ້ວ ມາແຕ່ໃສອີກບາດນີ້? ອ້າວ ກະລູກອ້າຍເຮົາຫັ້ນແຫຼ້ວ. ແມ່ນບໍ່? ລູກອ້າຍເຮົາເຂົາໄດ້ເອົາເມຍເບິດແລ້ວ ເຂົາເອົາຜົວເອົາເມຍເບິດແລ້ວ. ຫຼານອີກ ລູກຫຼານເລນລອດໝົດແລ້ວ ຄົນຫຼາຍ ຈົນຊິຊ່ຳເຮົາເບິດແລ້ວ ຫຼານກໍ. ໂອ້ ລູກຫຼ້າຂ້ອຍກໍຍັງຊ່ຳແລ້ວ ຊ່ຳເຈົ້າແລ້ວ. ຕາຍແລ້ວເນາະເຮົາ. ແມ່ນ. ໂອ້ ເຈົ້ານີ້ເປັນຕາແພງເດ້ ເຈົ້ານີ້ ຄັນອັນ ສົມມຸດມີອັນ ຄົນຈ້າງຄ່າໂຕໄປອອກຄລິບອອກລາຍການນີ້ ເຈົ້າຊິຄິດຄ່າໂຕເຈົ້າເທົ່າໃດນີ້? ຈັ່ງຊິໄປນຳກັບເຈົ້າ ຈັ່ງຊິໄປນຳເພິ່ນນະ? ບໍ່ຈັກ. ບໍ່ຈັກບໍ່? ບໍ່ຈັກ ເພາະວ່າບໍ່ເຄີຍໄປ. ບໍ່ເຄີຍ ມັນຫາກຊິເຄີຍ ຄັນຂ້ອຍຖ່າຍອອກລາຍການຢູທູບຂ້ອຍນີ້ ຄົນອາດຊິເບິ່ງເຫັນຫຼາຍລະ ເຫັນເຈົ້າເທື່ອ ຂະເຈົ້າຖືກຕາຮັກແພງລະ ຂະເຈົ້າຊິມາເຊີນເຈົ້າໄປ ແບບວ່າຖ່າຍທຳບ່ອນນັ້ນບ່ອນນີ້ຫັ້ນນະ ຊິໄປບໍ່? ເພິ່ນຈ້າງໃດ ຄັນໄປ. ບໍ່ຮູ້ ບໍ່ຈັກ. ບໍ່ຈັກ. ຟັງເບິ່ງ ຟັງເບິ່ງກ່ອນ. ໂອ້ ແບບວ່າຮອດມື້ມັນຈັ່ງເວົ້າໄດ້ເນາະ. ແມ່ນ ຮອດມື້ມັນຈັ່ງຮູ້. ໜາວເນາະ. ໜາວບໍ່? ມັນເລີ່ມໜາວເດ້ ແຕ່ຄ່ຳຄືນນີ້ມານີ້ເນາະ. ສອງມື້ແລ້ວ ມື້ນີ້ກັບວານນີ້. ແຕ່ເກົ່າກໍບໍ່ໜາວ. ດີແຕ່ເຈົ້າ ອັນ ເຮົາມາແລ້ວ ໂອ້ຍ ໂອ້ຍ ເວົ້າຜິດ ມັນຕື່ນເຕັ້ນບໍ່ວະ? ໂອ້ຍ ຕາຍ ຕາຍ. ເອີ ຈັກສັ່ນແລ້ວ ໜາວ. ບໍ່ທຳມະດາ ນ້ອງພອນ ພອນຫຍັງເກາະ ຂ້ອຍລືມແລ້ວ. ພອນລີ. ນ້ອງພອນລີ ພີ່ນ້ອງເອີຍ. ຊື່ຫຼິ້ນນັ້ນ. ຊື່ຫຼິ້ນ ມີຊື່ຫຼິ້ນຊື່ອີ່ຫຼີພ້ອມບໍ່ດຽວນີ້? ຊື່ແທ້ກໍຊື່ນາງພຽງໃຈ. ສາວພຽງໃຈ. ໂອ້ ພຽງໃຈ. ໂດຍ ໂດຍ ໂດຍ. ເອົ້າ ຂ້ອຍຂໍຖາມເລື່ອງສ່ວນໂຕເຈົ້າຈັກໜ້ອຍແດ່ເດີ. ຖາມວ່າ? ເຈົ້າມັກຜູ້ບ່າວຢູ່ບໍ່ນີ້? ມັກຫັ້ນແຫຼະ ແຕ່ເຂົາບໍ່ມັກເຮົາ. ມັກຢູ່ ມັກ ແຕ່ເຂົາບໍ່ມັກເຈົ້າ. ແມ່ນ. ຮູ້ໄດ້ແນວໃດເຂົາບໍ່ມັກ? ອ້າວ ເຂົາມາເຫັນເຮົາເຂົາກໍປົບແລ້ວ. ແມ່ນບໍ່? ແມ່ນ. ຕອນນັ້ນ ຕອນໃນໂທລະສັບກໍຄຸຍກັນດີໆ ພໍມາເຫັນແລ້ວບັດປົບ. ເອົາແລ້ວ ພຽງວ່າເຮັດວັດນັ້ນເນາະ. ເອົ້າ ເຂົາວ່າເຮົາສູງເລີຍ. ເຂົາວ່າເຮົາສູງ. ແທ້ຈິງເຈົ້າລະອັນ ເຕ້ຍ ປະມານອັນ 60 ເຊັນເນາະ. ຮອດບໍ່? ຮອດບໍ່? 70 ພຸ້ນແຫຼະເນາະ. ຮອດບໍ່? ປະມານນັ້ນລະ. ພຽງແອວເຂົາຕິບໍ່? ໂອ້ ແຕ່ວ່າເຈົ້າກະອາຍຸຊ່ຳນີ້ແລ້ວນະ ບໍ່ທັນເຄີຍເອົາຜົວຈັກເທື່ອເນາະ. ບໍ່ເຄີຍ. ເອີ ບໍ່ມີຄົນມັກກໍຍັງວ່າ ຫາໃຫ້ແດ່. ໃຫ້ຂ້ອຍຫາໃຫ້ບໍ່ດຽວນີ້? ເອີ ເຈົ້າຊ່ຳກັນເດ້ ອັນຕົນໂຕກັບລູກກົກຂ້ອຍນີ້ ນ້ຳໜັກກະ 20 ກວ່າໂລຄືກັນນີ້ແຫຼະ. ເຮົາກໍ 28 ໂລ. ໂອ້ ຕະກີ້ 30 ແລ້ວ ເຮັດນາແລ້ວມັນລົງ. ເຮັດນາແລ້ວມັນລົງ. ແລ້ວມັນເມື່ອຍເນາະ. ມັນເມື່ອຍ. ມັນເຮັດວຽກ. ເກັ່ງເນາະ ເຈົ້າໄປຂຸດກະປູກໍເປັນບໍ່ນີ້? ບໍ່ຢາກຂຸດ ມັນແຂງ ດິນແຂງ. ແມ່ນບໍ່? ໂອ້ ຂຸດບໍ່ເຖິງຊ້ຳມະ. ເຮັດນາໄດ້ຢູ່. ໜຶ້ງເຂົ້າໜຶ້ງນ້ຳໄດ້ຢູ່. ໂອ້ ໂດຍ ໂດຍ ໂດຍ. ບໍ່ທຳມະດາເດີ ນ້ອງພອນລີນີ້. ອາໄສຢູ່ນຳອ້າຍ ອ້າຍກໍອ້າຍບຸນທຳເນາະ ບໍ່ແມ່ນອ້າຍແທ້ໆ. ແມ່ນ ອ້າຍບຸນທຳ. ພໍ່ແມ່ແທ້ໆເຈົ້ານີ້ໄດ້ຕິດຕໍ່ກັບເພິ່ນຢູ່ບໍ່? ບໍ່. ບໍ່ໄດ້ຕິດຕໍ່ເລີຍ. ອ້າວ ເປັນແນວໃດຕົ້ນປາຍສາເຫດເພິ່ນຈັ່ງປະລູກໂຕເອງໃຫ້ຜູ້ອື່ນມາລ້ຽງ? ເຮົາໄດ້ຍິນເຂົາເວົ້າວ່າ ລາວຫາຈົນ ຈົນແລ້ວບັດນີ້ ອັນ ພໍ່ເຮົາລະຕາຍ ຕາຍແລ້ວ ອັນ ເພິ່ນບໍ່ມີເງິນລ້ຽງນຳມະ ເພິ່ນເລີຍເອົາແຕ່ລູກ ອັນ ກົກໄປ ເລີຍຖິ້ມເຮົາໄວ້ນຳເຖົ້າສີ. ອໍ. ແລ້ວ ອັນ ພໍ່ເຮົາລະໄປເອົາມາລ້ຽງບັດນີ້. ເອົາມາລ້ຽງແລ້ວພັດບໍ່ໃຫຍ່ເລີຍເນາະ. ໂຍ ຂອງເຂົາຖິ້ມແລ້ວເຮີ້ຍ ມັນບັດນີ້ບັດລະບາກະ. ໂອ້ ເຂົາຖິ້ມເບິດແລ້ວ. ຖິ້ມເບິດແລ້ວ ເຂົາເປັນຕາຖິ້ມແລ້ວ. ແມ່ນບໍ່? ມີບຸນຊື່ໆດອກຈັ່ງບໍ່ຕາຍ. ແມ່ນເດ້ເນາະ. ດີແລ້ວໃຫຍ່ມາໄດ້ຊ່ຳນີ້. ດີບໍ່ໃຫຍ່ຊ່ຳນີ້? ດີເຕີບ. ເຮົາຖ້າເລືອກເກີດໄດ້ ເຮົາກໍບໍ່ຢາກນ້ອຍແບບນີ້ດອກເນາະ. ຫຼືຢາກນ້ອຍບໍ່? ຖ້າ ບໍ່ຢາກນ້ອຍແລ້ວ. ກໍຢາກໃຫຍ່ຊ່ຳໝູ່ແລ້ວເນາະ. ແມ່ນ ຢາກໃຫຍ່ ຢາກໄປຫາເງິນໃຊ້ເອງ. ບໍ່ຢາກຂໍເອົາແບບນີ້ເນາະ. ບໍ່ຢາກຂໍ ແຕ່ມັນກໍຈຳເປັນຕ້ອງຂໍ. ເອີ ຄັນບໍ່ຂໍກໍບໍ່ໄດ້. ເອີ ໂອ້ ມ່ວນເນາະ ເຈົ້າເວົ້າກັບເຈົ້າເນາະ. ເອົາ ມ່ວນບໍ່? ເຮົາກໍບໍ່ມ່ວນຈ້ະ. ເປັນໄດ້ຈັ່ງວ່າບໍ່ມ່ວນ? ເອົາ ມັນເສົ້າເນາະ. ຮະ? ມັນເສົ້າ. ເສົ້າ? ເສົ້າເລື່ອງໃດບາດນະ? ຈັກແຫຼະ ເລື່ອງອະດີດແລ້ວມັນເສົ້າ. ເອີ ຊ່າງເປັນອີ່ຫຼີ ແມ່ເຈົ້າທຸກຍາກແລ້ວປ່ອຍໃຫ້ຄົນເອົາມາລ້ຽງເນາະ. ຕະກີ້ເຈົ້າເກີດກໍໄດ້ຍິນເພິ່ນເວົ້າຢູ່ບໍ່ ປະຫວັດເຈົ້າວ່າເປັນໂຕນ້ອຍແຮງ ຫຼືວ່າໃຫຍ່ຊ່ຳໃດ ຕອນເກີດແລກໆນະ ຫຼືວ່າຊ່ຳອັນກົບນີ້? ຈັກແລ້ວ ເຮົາກໍ ເຂົາເວົ້າວ່າຊ່ຳແຂ້ງຊ່ຳຂາ ເຂົາວ່າ. ໂຢ ມັນກໍໃຫຍ່ແລ້ວຊ່ຳຂາ. ຂາເດັກນ້ອຍນະມະ ບໍ່ຈັກ ເຮົາກໍໄດ້ ເຮົາກໍໄດ້ຍິນແຕ່ເຂົາເວົ້າ. ໂຕເຈົ້າດຽວນີ້ນະ ພໍດີຊ່ຳກັນຄັກແນ່ກັບເດັກນ້ອຍປະມານ 8 ປີ. 4-5 ປີຍັງຊ່ຳເລີຍນະ. ກໍລະແປກ ກໍເລີຍຢາກຖ່າຍຄລິບໃຫ້ FC ເບິ່ງນະ. ດບໍ່ເຮົາ? ຖາມຄວາມຮູ້ສຶກເຈົ້າຕົງໆ ເຈົ້າຮູ້ສຶກອາຍຄົນຢູ່ບໍ່ ຫຼືວ່າທຳມະດາແລ້ວ? ຕອນແລກໆກໍອາຍ ແຕ່ດຽວນີ້ບໍ່ຄ່ອຍອາຍແລ້ວ ມັນເຖົ້າແລ້ວຕິ ເລີຍບໍ່ອາຍ. ບໍ່ເຖົ້າແລ້ວ ຄົນ 20 ປາຍປີໜຶ່ງເນາະ. ເຖົ້າເຕີບແລ້ວ. ຕອນຍັງນ້ອຍຫາອາຍຢູ່ ໄປໃສກໍບໍ່ຢາກໄປ. ຕອນນັ້ນອາຍຸໜ້ອຍກວ່ານີ້ຊະ ຄັນວ່າຕອນໃຫຍ່ຕອນນ້ອຍນະ ດຽວນີ້ກໍຕອນນ້ອຍຄືເກົ່າ. ສ່ຳເກົ່າແລ້ວ. ຖືວ່າເກັ່ງແລ້ວ ເຈົ້າຫາເງິນໃຊ້ເອງກໍໄດ້ ຊື້ໂທລະສັບກໍໄດ້ເນາະ. ເທົ່າໃດໂທລະສັບນະ? ລ້ານເຈັດ. ລ້ານເຈັດ. 1,700,000. ໂອ້ ເຈົ້າກໍຫຼິ້ນເຟສບຸກ ຫຼິ້ນຕິກຕັອກຢູ່ບໍ່? ຫຼິ້ນ. ເຟສບຸກກໍຫຼິ້ນ. ຫຼິ້ນເຟສບຸກ ຫຼິ້ນຕິກຕັອກກໍຫຼິ້ນ. ວອດແອັບກໍຫຼິ້ນ. ແອັບກໍຫຼິ້ນ. ປາດໂທ້ ຂ້ອຍຂໍແດ່ເດີ. ຂໍໄປໃຫ້ຜູ້ບ່າວບໍ່? ຂໍໄປໄວ້ໃຫ້ຜູ້ບ່າວຫັ້ນແຫຼະ ຜູ້ບ່າວເບິ່ງຄລິບເທື່ອເຂົາເຈົ້າຢາກໄດ້. ໃຫ້ຢູ່ ຄັນຂໍໃຫ້ຜູ້ບ່າວ. ຄັນຂໍເອົາໄປເອງເດ້ຊະ. ໂອ້ຍ ໃຫ້ເມຍເຈົ້າໃຫ້. ພິງໜັກຕິ. ຂ້ອຍຂໍໄວ້ໃຫ້ຜູ້ບ່າວຫັ້ນແຫຼະ. ເອົາໃຫ້ຢູ່ ເພິ່ນໃຫ້ຜູ້ບ່າວ. ສົມມຸດວ່າອັນເຂົາເຈົ້າເຫັນຄລິບຂ້ອຍແລ້ວຢາກໄດ້ເບີ ຢາກໄດ້ຫຍັງນີ້ ເອົາໃຫ້ເພິ່ນໂລດເນາະ. ເຈົ້າພ້ອມຄຸຍບໍ່? ພ້ອມຄຸຍ. ແມ່ນໄປຄຸຍຂໍເງິນກັບເຈົ້າຊື່ໆນະມາເດ້ ຫົວລະ ເປັນໄດ້ເນາະ ຂໍກໍວ່າຕິໄດ້ເທື່ອລະ 10,000. ຜູ້ບ່າວໄທໄດ້ເຄີຍຄຸຍຢູ່ບໍ່? ບໍ່ເຄີຍ. ເຄີຍຄຸຍແຕ່ຜູ້ບ່າວລາວ. ຄຸຍແຕ່ຜູ້ບ່າວລາວ. ອໍ ແບບຜູ້ບ່າວລາວນີ້ ຄັນແບບວ່າຄຸຍຕົກລົງມາຫາກັນນີ້ ເຄີຍມີບໍ່ຄົນມາຫາກໍໄດ້? ເຄີຍມີ ມາແລ້ວເຂົາກໍປົບເອົາຢູ່. ຈັກເທື່ອລະ? ຫຼາຍເທື່ອແລ້ວ. ໂອ້ ຄຸຍລະ ເຈົ້າກໍບໍ່ນັດເຈີກັນແໝ. ອັນນີ້ນັດເຈີກັນໃນບ້ານເລີຍບໍ່? ແມ່ນ. ເຂົາເຈົ້າມາຫາລະ ມາເຫັນລະ ເຂົາເຈົ້າປົບເລີຍ? ປົບເລີຍ. ບໍ່ເວົ້ານຳອີກ? ບໍ່ ຕອນມາເຂົາກໍເວົ້ານຳຢູ່ ເຂົາເມືອແລ້ວເຂົາກໍບລັອກແລ້ວບັດນີ້. ໂອ້ຍ ຊ່າງເປັນອີ່ຫຼີບາດນີ້. ຊ່າງເປັນ. ເຂົາບລັອກເຈົ້າ. ໂອ້ ໂດຍ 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 ກໍຖືວ່າມື້ນີ້ກໍໄດ້ມີໂອກາດຄຸຍກັບເຈົ້າ ກໍຂອບໃຈຫຼາຍໆເດີ ສາວພອນລີເດີ. ໂດຍ. ມາເບິ່ງອີກບໍ່ ສ່ວນສູງມັນ? ຮະ ຢາກເບິ່ງສ່ວນສູງອີກບໍ່? ດຽວຢ້ານວ່າຢາກເບິ່ງ. ເບິ່ງ ຂ້ອຍຊິອັນຖ່າຍ. ອ້າວ ລຸກຢືນ ຜູ້ໄປຢືນຈຳເສົາ ອີງເສົາພຸ້ນ. ຫັ້ນເດ້ ສາວພອນລີ ເບິ່ງ ຊິໄປຢືນໃກ້ ຂ້ອຍຊິຖ່າຍຮູບໄປເຮັດໜ້າປົກເລີຍນະ. ຈະຖອດເກີບຂ້າງແນ່ບໍ່? ຖອດເກີບມັນກໍສູງ ເຕ້ຍໜ້ອຍໜຶ່ງ. ໂອ້ ເຕ້ຍໜ້ອຍດຽວໜຶ່ງ ໄຄຢູ່ ເຕ້ຍໜ້ອຍດຽວໜຶ່ງ. ສາວພອນລີ ພີ່ນ້ອງ ຂ້ອຍເຂົ້າສູນເຈົ້າໄດ້ບໍ່ນີ້? ໄດ້. ນີ້ ພີ່ນ້ອງເອີຍ ສາວພອນລີ ອາຍຸ 28 ປີ ນ້ຳໜັກກະ 20 ກວ່າໂລ ພີ່ນ້ອງເອີຍ. ຄວາມສູງນີ້ຊິປະມານ 60-70 ເຊັນນີ້ແຫຼະ ບໍ່ຮອດແມັດຊ້ຳ. ຕໍ່ເນາະ ສາວພອນລີ ສົມມຸດມີຜູ້ລ່ຳຜູ້ລວຍ ເພິ່ນຢາກເອົາເຈົ້າໄປລ້ຽງໄປຢູ່ນຳນີ້ ຊິໄປບໍ່? ໄປແລ້ວ ຄັນເຂົາຊິບໍ່ເອົາໄປຂາຍ. ໂອ້ ໄປຢູ່ ຄັນຮັກແພງບໍ່? ແມ່ນ. ຄັນເອົາໄປຂາຍນີ້ ແມ່ນບໍ່ໄປ? ບໍ່ໄປ ແລ້ວຢ້ານ. ເຂົາຊິເອົາໄປຂາຍເຮັດຫຍັງລະບາດນະ? ໂຍ ຢ້ານວ່າ ເອົາໄປຂາຍເຮັດຜູ້ສາວອັນບໍລິການບໍ່? ຂາຍເອົາຕັບເອົາບີຫັ້ນແລ້ວ. ໂອ້ ນຶກວ່າໄປຂາຍເຮັດຜູ້ສາວຮ້ານ ເຂົາເຈົ້າບໍ່ເອົາໄປດອກ. ເຂົາບໍ່ເອົາດອກ ຂີ້ຮ້າຍ. ບໍ່ຂີ້ຮ້າຍ ງາມ ແຕ່ວ່າເຈົ້າໂຕນ້ອຍຊື່ໆ. ໂອ້ ສວຍມາກ. ແມ່ນວ່າແຕ່ກີ້ເຈົ້າກິນອາຫານບໍ່ສະດວກບໍ່? ແຕ່ ພໍ່ແມ່ບໍ່ໃຫ້ກິນນົມ. ພໍ່ແມ່ບໍ່ໃຫ້ກິນນົມ. ສົງໄສແບບນັ້ນເນາະເຈົ້າ. ສົງໄສແບບນັ້ນແຫຼະ. ຂອງທິບເຮີ້ຍ ກໍບໍ່ໃຫຍ່ແລ້ວເວົ້າ. ເວົ້າຂໍອະນຸຍາດນຳພີ່ນ້ອງເອີຍ ແຕ່ວ່າຄວາມຕົນໂຕຮ່າງກາຍລາວມີຄົບທຸກຢ່າງຫັ້ນເດ້ ຄົບ 32 ແຕ່ວ່າເສຍຢ່າງດຽວ ເພິ່ນນ້ອຍ ເພິ່ນບໍ່ຄືໝູ່. ໂອ້ ໂດຍ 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 ຄັນສົມມຸດວ່າຂ້ອຍຖ່າຍຄລິບນີ້ໄປແລ້ວເຈົ້າດັງແຮງ ມື້ໜ້າກໍມາຊິໃຫ້ຂ້ອຍຖ່າຍອີກຢູ່ບໍ່? ໃຫ້ຖ່າຍ. ຖ່າຍປະຈຳກໍໄດ້ເນາະ. ເຮົາກໍຢາກເປັນຄົນດັງຄືກັນ. ເຈົ້າກໍຢາກເປັນຄົນດັງຄືກັນ. ໂອ້ ແມ່ນ ມື້ໜ້າຂ້ອຍຊິຊວນນ້ອງຂ້ອຍມາຖ່າຍນຳເດີ. ເຫັນບໍ່ນ້ອງຂ້ອຍ ບ່າວໂອລິ ເຈົ້າເຄີຍເຫັນບໍ່? ເຫັນ. ເພິ່ນເຄີຍຖ່າຍເຈົ້າຢູ່ບໍ່? ບໍ່ເຄີຍ. ເຈົ້າບໍ່ໃຫ້ຖ່າຍຈັກເທື່ອ. ມື້ເຊົ້ານີ້ເຮົາແຊັດຫາລາວ ເຮົາວ່າເຈົ້າເປັນລາວ. ແຊັດຫາບ່າວໂອລິນະ ແມ່ນບໍ່? ລາວຕອບຢູ່ບໍ່? ຕອບຢູ່. ລາວວ່າຈັ່ງໃດ? ລາວວ່ານ້ອງລາວ ເຈົ້າ. ໂອ້ ໂດຍ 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 ໂດຍ. ເອົ້າ ມື້ນີ້ກະຊິບໍ່ມີຫຍັງຫຼາຍ ຂ້ອຍກະຊິສຳພາດເຈົ້າຊ່ຳນີ້ລະ. ຖ້າເກີດວ່າມີ FC ທ່ານໃດສົນໃຈຢາກພູດຄຸຍ ຫຼືວ່າຢາກໃຫ້ມາອັບເດດມາຖ່າຍອີກ ຂ້ອຍຈັ່ງຊິມາເດີ. ເຈົ້າຫາເງິນນັ້ນນະໃຊ້ເອງເນາະ ເອົາບໍ່ນຳຂ້ອຍກໍໄດ້. ເອົາ. ເພິ່ນໃຫ້ພໍໄດ້ໃຊ້ເດີ ພໍໄດ້ຊື້ບັດເຕີມເງິນເຈົ້າລົມຜູ້ບ່າວເດີ ລະເກີນ. ອ້າວ ຂອບໃຈ. ໂອ້ ຂອບໃຈ ງາມອີ່ຫຼີນີ້. ເອົາ ມື້ໜ້າຂ້ອຍຊິມາຖ່າຍໃໝ່ເດີ. ຢ່າເຮັດເດີ ບໍ່ໃຫ້ຂ້ອຍຖ່າຍບາດນະ ໄດ້ເງິນແລ້ວນະເດີ. ເອົາ ຢູ່ດີມີແຮງ ສູ້ໆ ນ້ອງເອີຍ. ຈັ່ງໃດກໍບາຍບາຍ. ເອົາ ພີ່ນ້ອງເອີຍ ໄດ້ສຳພາດເພິ່ນແລ້ວກະ ໂອ້ ເພິ່ນກະເວົ້າເກັ່ງຫຼາຍ ພີ່ນ້ອງເອີຍ. ເອົາ ພີ່ນ້ອງ ຄລິບນີ້ກະ ຖ້າເກີດວ່າຜິດພາດປະການໃດ ບໍ່ມ່ວນໂນນຫູ ບໍ່ລະອຽດ ບໍ່ຄັກບໍ່ແນ່ ກະຂໍໂທດຂໍອະໄພນຳເດີ ພີ່ນ້ອງເດີເນາະ. ກະຄອມເມັນຕິຊົມກັນເຂົ້າມາໄດ້ ພີ່ນ້ອງເອີຍ. ທາງເຮົາກະພ້ອມຊິປັບປຸງເຮັດຄລິບໃຫ້ດີຂຶ້ນກວ່າເກົ່າ ພີ່ນ້ອງເອີຍ. ແລະກະສຸດທ້າຍນີ້ ຂໍອວຍພອນໃຫ້ FC ທຸກທ່ານທີ່ເຂົ້າມາເບິ່ງມາຊົມ ຢູ່ດີມີແຮງ ສຸກກາຍສະບາຍໃຈເດີ. ບາຍບາຍ ຄລິບໜ້າຈັ່ງພົບພໍ້ກັນໃໝ່. ໂອເຄ.